ພະແນກກະສິກຳ ແລະ ປ່າໄມ້ແຂວງຈຳປາສັກ ເຊື່ອມຊຶມມະຕິວ່າດ້ວຍການປັບປຸງກົງຈັກການຈັດຕັ້ງ. ພະແນກກະສິກຳ ແລະ ປ່າໄມ້ແຂວງຈຳປາສັກ ໄດ້ຈັດກອງປະຊຸມເຜີຍແຜ່ມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການປັບປຸງກົງຈັກການຈັດຕັ້ງ, ມະຕິ 05/ສພຊ ວ່າດ້ວຍການຮັບຮອງການປັບປຸງກົງຈັກການຈັດຕັ້ງຂອງລັດຖະບານ, ຄຳແນະນຳເລກທີ 483/ຄລສພ ກ່ຽວກັບການປັບປຸງການຈັດຕັ້ງ. ກອງປະຊຸມຈັດຂຶ້ນໃນວັນທີ 16 ພຶດສະພາ 2025 ນີ້ ໂດຍການເປັນປະທານຂອງທ່ານ ຄຳ ນີລະວົງ ເລຂາຄະນະພັກຮາກຖານ ວ່າການຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ, ມີຄະນະພັກຮາກຖານ, ຄະນະພະແນກ, ມີພະນັກງານລັດຖະກອນເຂົ້າຮ່ວມ. ໃນກອງປະຊຸມ ທ່ານ ຄຳ ນີລະວົງ ໄດ້ຜ່ານບັນດາມະຕິຕ່າງໆ ເປັນຕົ້ນ ຜ່ານມະຕິຂອງຄະນະບໍລິຫານງານສູນກາງພັກເລກທີ 03/ຄບສພ ລົງວັນທີ 12 ເມສາ 2025 ວ່າດ້ວຍການປັບປຸງກົງຈັກການຈັດຕັ້ງ ໂດຍຍົກໃຫ້ເຫັນສະພາບລວມ, ເຫດຜົນ ແລະ ຄວາມຈຳເປັນຂອງການປັບປຸງກົງຈັກການຈັດຕັ້ງ, ທັດສະນະລວມ, ທິດທາງຄາດໝາຍການປັບປຸງກົງຈັກການຈັດຕັ້ງ ເພື່ອເຮັດໃຫ້ສະມາຊິກພັກ ແລະ ພະນັກງານມີຄວາມຮັບຮູ້ເຂົ້າໃຈ. ການປັບປຸງກົງຈັກການຈັດຕັ້ງຄັ້ງນີ້ ແມ່ນການປະຕິບັດແນວທາງການຈັດຕັ້ງຂອງພັກປະຊາຊົນປະຕິວັດລາວ ໃຫ້ກະທັດຮັດ, ໂລ່ງລ່ຽນ, ມີປະສິດທິພາບ ແລະ ເຂັ້ມແຂງ. ເນື້ອແທ້ກໍແມ່ນການບໍລິຫານຈັດການອົງການ ເພື່ອນຳໃຊ້ຊັບພະຍາກອນຢ່າງປະຢັດ, ຄຸ້ມຄ່າ ແລະ ເກີດຜົນປະໂຫຍດສູງສຸດ, ມີປະສິດທິພາບ ແລະ ຍືນຍົງ. ທັງເປັນການຫຼຸດຜ່ອນຈຳນວນກະຊວງ, ກົມ ແລະ ພະແນກການ ເຮັດໃຫ້ກົງຈັກກະທັດຮັດຂຶ້ນ, ມີຄວາມໜັກແໜ້ນເຂັ້ມແຂງ, ມີຕຳແໜ່ງງານເໝາະສົມ, ຫຼຸດຜ່ອນຈຳນວນພະນັກງານລັດຖະກອນ ສັບຊ້ອນຄືນໃໝ່ໃຫ້ເໝາະສົມ, ຫັນພະນັກງານລັດຖະກອນຢູ່ສູນກາງລົງເພີ່ມໃຫ້ທ້ອງຖິ່ນ, ຂັ້ນເມືອງ ແລະ ຕາແສງ ຢ່າງມີການເລືອກເຟ້ນ ເພື່ອເພີ່ມກຳລັງແຮງຂອງຜູ້ນຳພາເຮັດຕົວຈິງຢູ່ຂັ້ນຮາກຖານ, ບັນດາໜ້າວຽກ, ກຸ່ມວຽກໄດ້ຮັບການສັບຊ້ອນເຂົ້າກັນໃຫ້ເປັນລະບົບ, ເຮັດໃຫ້ພາລະບົດບາດໜ້າທີ່ຂອບເຂດສິດມີຄວາມຈະແຈ້ງ, ຄົບຖ້ວນ ແລະ ສົມບູນກວ່າເກົ່າ, ຫຼຸດຜ່ອນຄວາມແອອັດດ້ານສະຖານທີ່ເຮັດວຽກ, ຫຼຸດຜ່ອນພາຫະນະ, ວັດຖຸອຸປະກອນ, ຫຼຸດຜ່ອນງົບປະມານການໃຊ້ຈ່າຍບໍລິຫານ ແລະ ສ້າງເງື່ອນໄຂຄວາມສາມາດໃນການເພີ່ມເງິນເດືອນ, ເງິນອຸດໜູນຢ່າງສົມເຫດສົມຜົນ. ພ້ອມນີ້, ກອງປະຊຸມຍັງໄດ້ຜ່ານຄຳແນະນຳເລກທີ 483/ຄລສພ ກ່ຽວກັບການປັບປຸງການຈັດຕັ້ງ, ແຈ້ງການຂອງຄະນະຈັດຕັ້ງສູນກາງພັກ ເລກທີ 426/ຄຈສພ ເລື່ອງໂຈະການຄົ້ນຄວ້າຍົກຍ້າຍ ແລະ ແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານ. ຄຳແນະນຳເລກທີ 28/ຄຈສພ ກ່ຽວກັບການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ.